ອື່ນກໍຂໍຮຽນທ່ານ ພົງໄຊ ພິຊາ ປະທານບໍລິສັດພາສໂກລາວທີ່ເຄົາລົບ, ຮຽນຄະນະບໍລິຫານ, ກຳມະການທຸກທ່ານທີ່ຮັກແພງທັງຫຼາຍ, ສະບາຍດີພໍ່ແມ່ພີ່ນ້ອງທີ່ມາຈາກພາກສ່ວນຕ່າງໆເນາະ ທີ່ມາຮ່ວມໃນງານຝຶກອົບຮົມຄັ້ງນີ້. ຂ້າພະເຈົ້າຊື່ ລຳໄພ ແສງປະຈັນ ມາຈາກບ້ານຫຼັກ 38 ເມືອງປາກຊ່ອງ ແຂວງຈຳປາສັກ ແລະ ຂ້າພະເຈົ້າເຂົ້າມາໃນຈຸດນີ້ໄດ້ ກໍຍ້ອນທ່ານ ສຸນໄທ ເນາະ ເພິ່ນແນະນຳໃຫ້ຂ້າພະເຈົ້າເຂົ້າມາຮ່ວມໃນບໍລິສັດພາສໂກລາວ ມາລອງໃຊ້ປຸ໋ຍຂອງບໍລິສັດພາສໂກລາວ. ຂ້າພະເຈົ້າຜ່ານມາກໍເຄີຍນຳໃຊ້ ຜ່ານມາກໍເຄີຍນຳໃຊ້ປຸ໋ຍເຄມີເນາະ ມາບາດນີ້ມາຮູ້ຈັກກັບບໍລິສັດພາສໂກລາວ ແລະ ຂ້າພະເຈົ້າກໍມາຝຶກອົບຮົມຢູ່ບໍລິສັດເພິ່ນຢູ່ຫຼັກ 2 ເນາະ ກໍເລີຍໄດ້ໄປຮ່ວມ ທ່ານປະທານ ທ່ານຮອງ ເພິ່ນໄດ້ແນະນຳວິທີການນຳໃຊ້ປຸ໋ຍເກົ້າກະເສດນາໂນນີ້ ຂ້າພະເຈົ້າໄດ້ສົນໃຈເນາະ ຢາກມາເຮັດຮົ້ວເຮັດສວນຈົນມັນງາມ. ຜ່ານມາຂ້າພະເຈົ້າກໍບໍ່ຮູ້ກ່ຽວກັບການນຳໃຊ້ ມາບາດນີ້ມາຮ່ວມງານເບິ່ງ ຂ້າພະເຈົ້າກໍທົດລອງເອົາ 15 ຕັນເນາະ ມາໃສ່ສວນເຮົາເອງກ່ອນ ຢາກທົດລອງວ່າສວນເຮົາເອງນີ້ມັນຊິໄດ້ຜົນບໍ່ ປຸ໋ຍນີ້ມັນຊິໄດ້ຜົນບໍ່ ກັບຄວາມເພິ່ນເວົ້າ ກັບຄວາມເພິ່ນອະທິບາຍ. ຂ້າພະເຈົ້າຈຶ່ງຕັດສິນໃຈໄດ້ຊື້ 15 ຕັນ ໄປລອງໃສ່ສວນຂ້າພະເຈົ້າເອງ. ຂ້າພະເຈົ້າໃຊ້ມາໄດ້ປະມານນີ້ 1 ປີ ກະ 1 ປີນີ້ກະເຫັນວ່າມັນໄດ້ຮັບຜົນລັບດີເນາະ ຕອບໂຈດດີ. ພາຍໃນ 2-3 ເດືອນເຫັນຮູ້ຈັກແລ້ວນະ ວ່າມັນແຕກຕ່າງ ມີຄວາມແຕກຕ່າງເນາະ ການນຳໃຊ້ຜ່ານມາ. ຂ້າພະເຈົ້າກໍເລີຍດີໃຈ ພາກພູມໃຈ ທີ່ປຸ໋ຍຂອງບໍລິສັດເພິ່ນນີ້ ມັນມີຜົນສັກສິດ ມີຜົນດີຫຼາຍ ທີ່ຕອບໂຈດກັບພືດຂອງເຮົາ. ຂ້າພະເຈົ້າຈຶ່ງໄດ້ຕັດສິນໃຈເຂົ້າມາເປັນສະມາຊິກຂອງພາສໂກລາວ ເຂົ້າມາເປັນຕົວແທນຂອງພາສໂກລາວ ໄປຈຳໜ່າຍເປັນທຸລະກິດປຸ໋ຍເກົ້າກະເສດນາໂນເນາະ. ຂ້າພະເຈົ້າຈົນໄດ້ຕັ້ງທີມຂອງຂ້າພະເຈົ້າເອງເນາະ ຊື່ເພັດໄພລິນເນາະ ເຫັນມັນຈົບມັນງາມ ຂ້າພະເຈົ້າຈຶ່ງເຂົ້າມາເປັນສະມາຊິກ ເຂົ້າມາເປັນຕົວແທນ ເຂົ້າມາເປັນທີມຂອງເພັດໄພລິນ ເພື່ອຊິສ້າງທີມຕໍ່ໄປ ແລະກະຕໍ່ໄປນີ້ຂ້າພະເຈົ້າກະຊິບຸກບືນມາຮ່ຳມາຮຽນ ມາສຶກສາເອົາຄວາມຮູ້ນຳອາຈານທຸກທ່ານເພິ່ນນີ້ ໄປນຳໃຊ້ນຳປະຕິບັດ ໃຫ້ມັນເກີດດອກອອກຜົນໃນຂ້າງໜ້າເນາະ. ຕໍ່ໄປຂ້າພະເຈົ້າກະຊິບໍ່ເວົ້າຫຍັງຫຼາຍ ກະຊິຂໍສ່ຳນີ້ເນາະ. ຂໍອວຍໄຊພອນທຸກທ່ານ ຈົ່ງມີຄວາມສຸກ ຄວາມຈະເລີນ ຈະເລີນຕໍ່ໜ້າທີ່ການງານຂອງທ່ານທຸກທ່ານເນາະ. ຂໍຂອບໃຈ. ນີ້ຄັນເພິ່ນໃຊ້ຈິງ. ໃຊ້ປຸ໋ຍດີ ແຖມມີລາຍໄດ້ ໄດ້ໄປທ່ຽວຟຣີ ໄດ້ທັງງານ ໄດ້ທັງເງິນ ໄດ້ທັງມ່ວນ ໄດ້ທັງທ່ຽວຟຣີນະຄັບ. ມີລາງວັນພິເສດພ້ອມນະຄັບ ແຕ່ລະຖ້ຽວ ເພາະວ່າຖ້າທ່ານໃຊ້ຊື່ໆນະຄັບ ທ່ານອາດຊິໄດ້ຜົນຜະລິດຫຼາຍກໍຈິງ ແຕ່ວ່າທ່ານບໍ່ໄດ້ສິດອື່ນໆ. ແຕ່ວ່າຖ້າທ່ານເອົາມາໃຊ້ແລ້ວນະຄັບ ໃຊ້ຂອງເຈົ້າຂອງແລ້ວ ເປັນສະມາຊິກພ້ອມ ແລ້ວກໍເປັນຕົວແທນຈຳໜ່າຍພ້ອມ ທ່ານຊິມີລາຍໄດ້ເກີດຂຶ້ນຫຼາຍພ້ອມນະຄັບ. ມີລາຍໄດ້ຫຼາຍແຮງ. ເພາະສະນັ້ນນະຄັບ ທ່ານຕຽມນະຄັບ ຜູ້ໃດຄິດວ່າຢາກເປັນສະມາຊິກ ຢາກເຂົ້າຮ່ວມທຸລະກິດກັບບໍລິສັດພາສໂກລາວ ຕຽມໄວ້ໂລດນະຄັບ. ຄຸຍກັບຜູ້ນຳຂອງທ່ານເລີຍ. ຟັງອີກຈັກທ່ານໜຶ່ງຄັບ. ຄົນຜູ້ນີ້ຄັບ ໂຕບໍ່ໃຫຍ່ ໂຕນ້ອຍໆ ແຕ່ວ່າໜ້າຕາດີໆນະຄັບ. ລາວຢາກໄດ້ນາມສະກຸນຜົມໄປໃສ່ ຜົມກໍເລີຍໃຫ້ລາວໄປເລີຍນະຄັບ. ຕົບມືຕ້ອນຮັບອາຈານແສງມະນີ ວົງຄຳ. ສະບາຍດີທຸກທ່ານເນາະ ທີ່ມາໃນງານສຳມະນາຄັ້ງນີ້. ກ່ອນອື່ນຂໍຮຽນປະທານບໍລິສັດ, ຂໍຮຽນຄະນະບໍລິຫານທຸກທ່ານເນາະ. ຂ້າພະເຈົ້າ ຊື່ແສງມະນີ ຄຳວົງສາ ມາຈາກບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກ. ກ່ອນຊິເຂົ້າມາໃນທຸລະກິດນີ້ເນາະ ຜູ້ແນະນຳຂ້າພະເຈົ້າຄືປະທານ ພົງໄຊ ຕີຊາ. ກ່ອນຊິມາຮູ້ຈັກເພິ່ນກະໃນຊ່ວງໂຄວິດ ເພາະວ່າເຮົາບໍ່ມີວຽກເຮັດງານທຳເດ້ ກະເລີຍເປີດຢູທູບ ອັນນັ້ນ ຫາແບບເຮົາຢາກມີວຽກເຮັດງານທຳ ກະເລີຍເຫັນອາຈານ ພົງໄຊ ກະເລີຍເອົາເບີໂທລາວ ກະເລີຍສົນໃຈເລື່ອງທຸລະກິດ. ຕໍ່ມາກະສົນໃຈເລື່ອງປຸ໋ຍເນາະ ປີທຳອິດກະຊື້ໂຕໜຶ່ງ ໂຕໜຶ່ງ. ຕົ້ນເທົ່າໃດ? ຕົ້ນເທົ່າໃດ? ຊື້ຕົ້ນເທົ່າໃດຕອນນັ້ນ? ບໍ່ຈື່ລາຄາ. ບໍ່ຈື່ລາຄາເລີຍ. ຄູ່ມື້ນີ້ຈື່ຢູ່ບໍ່? ຕອນນີ້ກໍຍັງບໍ່ຈື່. ບໍ່ຈື່ເລີຍ. ໂອ້ຍ ຂາຍແນວໃດວະ? ຂາຍຈັ່ງໃດບໍ່ຈື່ລາຄາ? ໄປຂາຍຈັ່ງໃດບັດນີ້? ບໍ່ຈື່ລາຄາ ໄປຂາຍຈັ່ງໃດ? ປີທຳອິດກະໄດ້ຂາຍປະມານໂຕໜຶ່ງແຫຼະ ບັດປີທີສອງກະເລີ່ມດີຂຶ້ນ ໄດ້ຂາຍ 10 ໂຕນ. ໂອ້ ປີທີສອງນີ້ບໍ່ໄດ້ຂາຍ 10 ໂຕນ. ແມ່ນ. ບັດປີທີສາມປີນີ້ ໄດ້ຂາຍແລ້ວໄດ້ 15 ໂຕນ ຍັງອີກຫົກໂຕນຍັງບໍ່ທັນ ຍັງບໍ່ທັນໄດ້ຂາຍ. ຍັງ ເພາະວ່າຈອງແລ້ວ. ໂອ້ ຊິເອົາໄປໄວ້ຫຍັງລະຫົກໂຕນ? ໄປຂາຍ. ເອົາໄປຂາຍອີກ. ຂາຍສອບເທົ່າໃດບັດເອົາໄປຂາຍ? 1300. 1300. 1300 ມັນເປັນເງິນກີບເທົ່າໃດ? ຈັກວ່າ 700,000 ປາຍ. 700,000 ປາຍ. ປະໂທ ຂາຍສອບລະ 700,000 ປາຍ ຂ້ອຍກໍລວຍເລີຍແນວນີ້ເນາະ. ແລ້ວຄົນມາຊື້ເຂົາປູກອີ່ຫຍັງບັດນີ້? ປູກກາເຟ. ປູກກາເຟ. ເຂົາບໍ່ປູກມັນບໍ່? ປູກຢູ່ ແຕ່ວ່າເຂົາບໍ່ໄດ້ໃສ່ປຸ໋ຍ. ແລ້ວຕັ້ງແຕ່ເຮັດມານີ້ຈັກເດືອນລະ? ຈັກປີລະ? ເປັນປີທີສາມ. ເປັນປີທີສາມແລ້ວບໍ່? ຕອນນີ້ໄດ້ໂບນັດໄປຫຼາຍແລ້ວບໍ່? ໄດ້ຫຼາຍສົມຄວນແລ້ວ. ໂອ້ ໄດ້ຫຼາຍສົມຄວນແລ້ວ. ຫຼາຍເທົ່າໃດ? ຫຼາຍສົມຄວນນີ້ ມັນຫຼາຍແບບໃດ? ຫຼາຍສົມຄວນນີ້ວ່າ ຈົນນັບບໍ່ໄດ້. ໂອ້ ຈົນນັບບໍ່ໄດ້. ໂອ້ ຂາຍຈົນນັບບໍ່ໄດ້ ໄດ້ຫຼາຍແຮງ ຈົນນັບບໍ່ໄດ້. ສະແດງວ່າ ຕື່ນເຕັ້ນເດ້ ຕື່ນເຕັ້ນ. ໂອ້ ຕື່ນເຕັ້ນເລີຍນັບບໍ່ໄດ້. ນັບບໍ່ໄດ້ ບໍ່ໄດ້. ແມ່ນແລ້ວ ລາວຕື່ນເຕັ້ນແລ້ວ ລາວນັບບໍ່ໄດ້ເລີຍ ຄົນກໍໄດ້ ຈັກຊິນັບແລ້ວຈັ່ງໃດລະວະ ມັນຫຼາຍແຮງເນາະ. ເອົາ ເວົ້າໃຫ້ຟັງເບິ່ງວ່າ ວິທີການຂາຍ ເຈົ້າຂາຍແບບໃດ? ຄືໄດ້ຂາຍຫຼາຍຂຶ້ນ ຫຼາຍຂຶ້ນ ໄປເຮັດຈັ່ງໃດ? ຕອນທຳອິດເຮົາກໍມາສຶກສາ ສຶກສາຂໍ້ມູນເລື່ອງປຸ໋ຍເນາະ ອະທິບາຍ ເຮົາເຂົ້າໃຈແລ້ວ ເພື່ອອະທິບາຍໃຫ້ລູກຄ້າໃສ່ໃຫ້ຖືກວິທີ ຖືກລະດູ ແລະ ປະລິມານ. ອະທິບາຍຖືກວິທີ ອະທິບາຍວ່າຈັ່ງໃດວ່າ? ໃສ່ເດືອນ ຮອບທຳອິດໃສ່ເດືອນທີສີ່. ໂອ້ ໃສ່ເດືອນສີ່. ແມ່ນ. ຮອບທີສອງດີກວ່າ ເດືອນເຈັດ. ໃສ່ເດືອນເຈັດ. ຮອບທີສາມດີກວ່າ ເກົ້າ. ໃສ່ເດືອນເກົ້າ. ປຸ໋ຍເຈົ້າສອບໜຶ່ງໃສ່ສາມເທື່ອພຸ້ນບໍ? ແມ່ນ. ໂອ້ ໃສ່ປຸ໋ຍສອບດຽວສາມເທື່ອ ມັນກໍລວຍແລ້ວເວີຍ. ກໍແລ້ວແຕ່ ເພາະວ່າແລ້ວແຕ່ທ່າແຮງຂອງລູກຄ້າ. ລູກຄ້າທີ່ຢາກໃສ່ຕາມສູດກໍໄດ້ ໃສ່ຕາມໃຈຕົວເອງກໍໄດ້. ໂອ້ ແລ້ວແຕ່ ເຮົາບໍ່ໄດ້ບັງຄັບ. ເຂົາບໍ່ໄດ້ບັງຄັບເຮົາໃສ່. ແມ່ນ. ເອົາແຕ່ມຶງຊິໃສ່ວ່າຊັ້ນ. ແຕ່ເຮົາອະທິບາຍ ຜູ້ໃດຢາກປະຕິບັດຕາມ ອັນນັ້ນກໍປະຕິບັດ ປະຕິບັດ. ປະຕິບັດກໍປະຕິບັດເລີຍ. ອ່ະ ໂອເຄຄັບ ອ່ະ ສູ້ໆ. ອ່ະ ອ່ະ ຄັບ ດຽວເຮົາມາຟັງເລື່ອງລາວດີໆ ຈາກທາງທ່ານປະທານອີກ.